ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ມາສົ່ງງົວພີ່ນ້ອງທາງ ໃຫ້ທາງພີ່ນ້ອງທາງນາຫວ່າງ ເຂດນາຫວ່າງເນາະ. ງົວໂຕນີ້ ແຕ່ວ່າກຳລັງຈະກະກຽມເອົາຂຶ້ນເຮືອ ທາງຫ້ອງການກະສິກຳຂອງເຮົາ ຈະໄດ້ລົງໄປສົ່ງງົວໃຫ້ພີ່ນ້ອງທາງເຂດນາຫາວນາຫວ່າງ ຈຳນວນ 60 ໂຕ. ຕິດຕາມຕອນຕໍ່ໄປ. ເອົາງົວລົງເຮືອເນາະ ລົງລົດຊິຂຶ້ນເຮືອໄປນາຫວ່າງ. ນີ້ ລົງສະບາຍ. ເອີຍ ໄປ ໄປ. ແມ່ນແຫຼະ. ຂັ້ນຕອນເອົາລົງເຮືອເນາະ. ກຳລັງຂົນລົງເຮືອ. ນອນແມັດວົງ ນອນແມັດວົງສູດເພິ່ນເນາະ. ລົງເຮືອເນາະ ກໍຖືວ່າສະບາຍຢູ່ເດ້. ຖືວ່າໂຕທີສອງກຳລັງຈະຂຶ້ນເຮືອເນາະ. ສະບາຍເນາະ ລົງແບບສະບາຍ. ໄດ້ເຂົ້າສອງໂຕແລ້ວ. ຂັ້ນຕອນການເອົາລົງລົດກໍບໍ່ຍາກ ສະບາຍ ໂດດຈຶກ ໂດດຈຶກເລີຍເນາະ. ມື້ວານເອົາຂຶ້ນຍາກແທ້ວານນີ້ເນາະ. ມື້ນີ້ຈູງໄດ້ໄປມື້ນີ້ ເພິ່ນໝົດພະລັງບໍ່? ເນາະ ເບິ່ງແລ້ວໂຕແດງນີ້ ດົງໆ ແລ້ວໂຕແດງນີ້ ນີ້ ນີ້ ຫົວໜ້າທີມ ຫົວໜ້າທີມ ອັນ ພາໝູແລ່ນ ເອົ້າ ເນາະ. ໂຕທີສາມກໍລົງໄປ. ການເອົາລົງເຮືອໃກ້ຈະສຳເລັດແລ້ວເນາະ ຈຳນວນ 30 ໂຕ ກຳລັງທະຍອຍລົງມາອີກສາມໂຕ. ເອົາ ວ່າມາ ເຮົາຈະໄປປ້ອງເອົາ ມີພິທີຢູ່ດອກ. ການເອົາລົງເຮືອກໍແມ່ນທຳມະດາພີ່ນ້ອງ ອຸປະສັກ ສັກມີມາກມາຍ. ລົງມາ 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 ລົງມາ. ໂອ້ ຖືວ່າສຳເລັດລົງໄປ. ເອົາງົວຂຶ້ນເຮືອ ຈະໄປເຂດນາຫວ່າງ ຖືວ່າສຳເລັດລຽບຮ້ອຍເນາະ. ລໍຖ້າແຕ່ຂຶ້ນບາດນີ້ ສຳເລັດແລ້ວ. ຂຶ້ນຢູ່ທ່າຫຼັງເຮົາ. ໄປຕໍ່ບາດນີ້. ຕອນນີ້ກຳລັງອອກເດີນທາງຈາກທ່າຫຼັງໄປສູ່ເຂດນາຫວ່າງເຮົາເນາະ ຕອນນີ້ເນາະ. ທ່າມກາງບັນຍາກາດອ່າງນ້ຳເທີນເຮົາ. ໂຊເຟີເຮືອເດີ ເດີ ຕ້ອງການໂຊເຟີເຮືອໄປທ່ອງໄປທ່ຽວ ຕິດຕໍ່ໄດ້ນຳທາງທ່ານວິ່ງ ບໍລິການນຳທ່ຽວ ບໍ່ວ່າແຕ່ ເບີໂທນີ້ລະນີ້ ຕາມນີ້ເລີຍ. ເນາະ ງົວຈຳນວນເຮົາ ອອກສູ່ໄປເຂດນາວາງບາດນີ້ ມອບໃຫ້ຊາວບ້ານທີ່ກຳລັງຈະລໍຖ້າເອົາງົວ. ໄປຕິດຕາມກັນເລີຍ. ເຂົ້າສູ່ ຫຼັງຈາກເດີນເຮືອມາໄດ້ຢູ່ 3 ຊົ່ວໂມງເນາະ ກໍຖືວ່າການຂົນສົ່ງງົວຂອງເຮົາກໍຖືວ່າໃກ້ຊິຮອດຊາວບ້ານແລ້ວເນາະ ເພິ່ນມາຮັບເອົາ ຊາວບ້ານເພິ່ນກຳລັງມາຮັບເອົາ ໂດຍນຳພາໂດຍທ່ານຕຸ້ຍສະໜາມ. ເບິ່ງໃຫ້ແດ່ ເບິ່ງກັບຂວາມືເດີ ເບິ່ງຂວາມືບ້ານຫີນພຸ້ນລະ ເນາະ ໃກ້ຈະຮອດຊາວບ້ານແລ້ວ. ຫາປານະຮະ ກໍຖືວ່າ ເຮົາມາຫາປາ ຮອດແລ້ວເນາະ ຮອດຊາວບ້ານເພິ່ນ ແລ້ວກໍການຈັດຕັ້ງຂອງບ້ານມາຮັບເອົາງົວ ເພິ່ນມາຮັບເອົາງົວເນາະ ລໍຖ້າຢູ່ ຖ້າເພິ່ນ ນີ້ ເຫັນແລ້ວ ຮອດແລ້ວ ຮອດແລ້ວບາດນີ້ ແຕ່ວ່າຍັງໄດ້ຕໍ່ໃສ່ລົດໄຖຢູ່ນະພີ່ນ້ອງ ນີ້ລົດໄຖເພິ່ນກະກຽມມ້ຽນ ກະກຽມມາເອົາງົວ. ມາເດີ ມາເດີ ນີ້ກະກຽມມາເອົາງົວໃສ່ລົດໄຖ. ຮອດແລ້ວ ຮອດແລ້ວ ຮອດຈຸດໝາຍແລ້ວບາດນີ້. ທາງການຈັດຕັ້ງເພິ່ນກະນຳພາລູກບ້ານມາຮັບເອົາງົວ ເຂດນາວາງ ເຂດນາວາງຂອງເຮົາ. ຈັກໂຕງົວຫະນາຍ? ງົວເອົາມາຊຸດນີ້ລະແມ່ນ 30 ໂຕ ເອົາໄປຊຸດກ່ອນລະແມ່ນ 30 ເນາະ. ຕົວຮອດແລ້ວ ລົດໄຖ ເພິ່ນເອົາລົດໄຖມາຮັບເອົາງົວ. ຖືວ່າການຈັດຕັ້ງເພິ່ນກໍມີຄວາມພຽບພ້ອມເນາະ. ແມ່ນ ການຈັດຕັ້ງເພິ່ນມີຄວາມພຽບພ້ອມ. ນີ້ ສຽງງົວບໍ່? ງົວໂຕ້ຍ ງົວໂຕ້ຍບໍ່? ອ້າວ ຂັ້ນຕອນການເອົາລົງບາດນີ້ ຮອດແລ້ວຈຸດໝາຍປາຍທາງເຮົາ. ໂອ້ ງົວປາໂຕ້ຍຮ້ອງເນາະ ເຂົ້າທ່າແລ້ວ. ໄມ້ມີບໍ່ ມັນເອົາໄມ້. ຂັ້ນຕອນການເອົາລົງເນາະ. ຢ່າໄປປະໄດ ຢ່າປະເດີ ປະໄປອີກໄປໂດດໄດ. ຂັ້ນຕອນການເອົາລົງງົວຂອງຊາວບ້ານເຮົາ ກໍຖືວ່າ ມາ ມາ ເຂົ້າມາໃນນີ້ ມາຍໍນີ້ ແລ້ວ ໄປ ຂຶ້ນ ຂຶ້ນ ຂຶ້ນ. ນີ້ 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 ເບິ່ງ ຂັ້ນຕອນການເອົາຂຶ້ນ. ນີ້ ໂອ້ ຂຶ້ນງ່າຍອີ່ຫຼີ. ໄປ ດຶງຂຶ້ນ ດຶງຂຶ້ນ ດຶງຂຶ້ນເລີຍ ດຶງຂຶ້ນ. ດຶງ ດຶງ ຍໍ ຍໍ ຍໍນຳ ຍໍນຳ ດຶງຫາງມັນນະ ດຶງຫາງມັນຂຶ້ນນຳ. ມັນບໍ່ເປັນຫຍັງດອກ ແດງເອີຍ. ນີ້ ໄປແລ້ວ. ຜູກຈັກເທື່ອເດີ ເອົາໄປຜູກລ່າມກິນຫຍ້າກ່ອນ. ໄປໄດ ຜູກດີໆໄດ. ຫົວໜ້າທີມເລີຍ ໜ້າທີມບໍ່? ຜູກໃສ່ລົດຊຸມເຈົ້າກໍໄດ້. ອຸ້ຍ ຂັ້ນຕອນການເອົາລົງ ເອົາງົວລົງ. ຊາວບ້ານເພິ່ນມາຮັບເອົາງົວ ຖ້າ ຂັ້ນຕອນການເອົາລົງ ຮອດບ້ານເຂດນາວາງ. ເບິ່ງມັນດີດເດີ ເບິ່ງມັນດີດເດີ. ບໍ່ແມ່ນງ່າຍພີ່ນ້ອງເອີຍ ຕອນເອົາລົງນີ້ກໍຍາກ ເອົາຂຶ້ນນີ້ກໍຍາກ. ດຶງແມ້ ດຶງແມ້ ດຶງ ດຶງ ດຶງ. ນີ້ ໂອ້ ຕອນເອົາລົງນີ້ກໍຍາກຢູ່ດອກພີ່ນ້ອງເນາະ. ດຶງຈັບເຈືອເດີ ຢ່າມັນອັນນັ້ນ ລູດໄປມັດແມ່ນໂລດ ມັດໃຫ້ມັນກິນຫຍ້າກ່ອນ. ຄວາມສາມັກຄີເນາະພີ່ນ້ອງ ເພິ່ນເອົາລົງ ງົວລົງ. ເອົາ ອ້າວ ນີ້ຂຶ້ນລຽບຮ້ອຍ ນີ້ ໄປມັດເມັດບາດນີ້ອ້າຍ. ເອົາ ການຕິດຕາມຕອນເອົາຂຶ້ນເມືອບາດນີ້ ເອົາສ່ຳນີ້ກ່ອນ. ຕອນການເອົາງົວລົງລຽບຮ້ອຍແລ້ວ ຂັ້ນຕອນການເຊັນສັນຍາການລ້ຽງບາດນີ້ ຊິມີທາງວິຊາການ ແລະກະທາງນາຍບ້ານເຈົ້າຂອງງົວມາເຊັນຄ້ຳປະກັນການລ້ຽງງົວ. ລ້ຽງມ່ວນ ແລະທ້າວສຸກ ຈະເລີນ ເປັນລູກ ອັນນີ້ເປັນນ້ອງ. ແມ່ນໝົດ ເຈົ້າຂອງງົວເພິ່ນມາເອົາງົວຄ້ຳປະກັນ. ຫຼັງຈາກເຊັນຄ້ຳປະກັນແລ້ວກໍເອົາງົວເມືອແຕ່ລະທ່ານ. ຈັດໃຫ້. ເອົາ ຂັ້ນຕອນຖືວ່າເພິ່ນເລືອກນຳເບີງົວໄດ້ແລ້ວ ບາດນີ້ແຕ່ລະທ່ານ ຖອຍລົດລົງມານະລູກ ມີແຕ່ເອົາລົດໃສ່ຂຶ້ນງົວ. ໂອ້ ຖືກສົມເພິ່ນເວົ້າອັນນີ້ ຢູ່ນີ້ ຖືກຜ້ານີ້ ໂອ້ ໂຕຂາວເພິ່ນໄດ້ເນາະ ເພິ່ນວ່າເນາະ. ໂອ້ ຂອງເຈົ້າບໍ່ ພໍ່ເຖົ້າ? ຂອງເຈົ້າບໍ່ນີ້? ໂອ້ ໄດ້ງົວງາມເນາະ. ປະຊາຊົນເອົາງົວໄປ ແລ້ວກໍເຮົາກໍຂີ່ລົດຕາມໄປ ຕາມໄປຮອດບ້ານ. ຂີ່ລົດປຶ້ນໆ. ນັກຂ່າວເອົາ ນັກຂ່າວຂອງການເລີຍ. ສະບາຍ. ນີ້ທາງທີມງານ. ແລ້ວເອົາລົງກ່ອນ ນີ້ ເມືອບ້ານໃຜບ້ານມັນ. ຕິດລົດ ຕິດລົດ ຕິດ. ໄປບໍ່ໄດ້ ຄາ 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 ເປັນຫຍັງໂດດບໍ່? ໂດດ ໂດດລົງບໍ່? ຕິດຂັດໜ້ອຍໜຶ່ງ ງົວໂດດລົງລົດ. ຫຼັງຈາກມາແຕ່ລົດໄຖແລ້ວ ກໍລົງຮອດເຮືອນຮອດຊານ ກໍຖືວ່າທາງທີມງານເຮົາຕິດຕາມຈົນຮອດເຮືອນຮອດຊານທຸກໆຄອບຄົວ. ນີ້ ນີ້ແຕ່ວ່າວິຊາການອັນ ຄປ ມາຢູ່ ເລື່ອງການສັກຍົບສັກຢາ ຝ່າຍລ້ຽງສັດ ເພິ່ນ ງານພັດທະນາແລ້ວ. ນີ້ແຫຼະແມ່ນເຮືອນໃນບ້ານນີ້ເນາະ. ຂອບໃຈນຳພາກລັດຂັ້ນເທິງ ນີ້ເອົາເນາະ ດີໃຈເນາະອ້າຍເນາະ. ດີໃຈທັງໂຄງການ ມື້ນີ້ໄດ້ງົວສາມໂຕເນາະ ທັງເຈົ້າແຂວງເນາະ ທັງເຈົ້າເມືອງພ້ອມ ຫ້ອງການເຮົາທຸກພາກສ່ວນແຫຼະເນາະ ມາປະກອບສ່ວນນຳກັນ. ກໍດີອົກດີໃຈນຳຂັ້ນເທິງຫັ້ນແຫຼະເນາະ ເອົາຈິດເອົາໃຈໃສ່ ວ່ານັ້ນຊະ ນຳພໍ່ແມ່ປະຊາຊົນໃນເຂດເຮົານີ້ແຫຼະ ໃຫ້ພົ້ນຈາກທຸກ ມີຄວາມທຸກຍາກນະ ບໍ່ມີງົວມີຄວາຍ ເວົ້າແນວນັ້ນແຫຼະ. ຂໍຂອບໃຈ. ນີ້ ອັນນີ້ກໍວ່າຖືວ່າເພິ່ນຕາງໜ້າຂອງທາງບ້ານ ດີໃຈຫຼາຍໄດ້ງົວ ດີໃຈຫຼາຍ. ນີ້ເພິ່ນກໍນີ້ຊ່ຽວຊານ ໂຕຍສະໜາມເນາະ ແຕ່ວ່ານຳມາຈົນຮອດເຮືອນຮອດຊານ ວ່າຊິຢູ່ນຳເມຍວັນເສົາອາທິດກໍບໍ່ຢູ່ເພິ່ນວ່າ. ຄອບຄົວໜຶ່ງສອງໂຕ. ນີ້ທາງທີມງານແຂວງອັນນີ້ ເພິ່ນມາຕິດຕາມນຳ ທາງອ້າຍສຸດໃຈ. ເອົາ ທາງເຮົາກໍຖືວ່າສຳເລັດໄປ ຝ່າຍງົວ.